ກາບສະບາຍດີ ແລະກະສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ທັງຝັ່ງໄທຝັ່ງລາວເນາະພີ່ນ້ອງ ແລະກະທາງຕ່າງປະເທດພີ່ນ້ອງເອີຍ. ມື້ນີ້ກະມາພົບມາພໍ້ກັນເນາະພີ່ນ້ອງ ກັບຊ່ອງບ່າວບັນອີກຄືເກົ່າພີ່ນ້ອງເອີຍ ທາງຊ່ອງບ່າວບັນ Channel ເນາະພີ່ນ້ອງ ແລະກະຊ່ອງບ່າວບັນໄລຟ໌ສະຕາຍພີ່ນ້ອງເອີຍ. ມື້ນີ້ບ່າວບັນກໍຊິມາກິນເຂົ້າເຊົ້າພີ່ນ້ອງເອີຍ ມື້ນີ້ເນາະ. ມື້ນີ້ບ່າວບັນໄດ້ເມນູ ນີ້ພີ່ນ້ອງ ໂອ້ຍ ເອົ້າ ນ້ຳເຫຍເບິດລະບາດ ຈວກໂລດ. ໄດ້ເມນູຕຳໝາກແຕງພີ່ນ້ອງເອີຍ ຢາກສີເຫຼື້ອມໆ ພີ່ນ້ອງ ມັນບໍ່ຢາກເຫັນເນາະ. ໄດ້ເມນູຕຳໝາກແຕງເລີຍກໍ ນີ້ພີ່ນ້ອງ ອັນນີ້ຄືຕົ້ມຫອຍເຊີຣີພີ່ນ້ອງເອີຍ. ມາ ມາພີ່ນ້ອງ ກິນເຂົ້າເຊົ້ານຳກັນບາດ. ໄດ້ເມນູແບບບ້ານໆ ງ່າຍໆ ມາຝາກພີ່ນ້ອງມື້ນີ້ເນາະ. ເອົາ ມາພີ່ນ້ອງ ຈັດເລີຍບາດ. ຕຳໝາກແຕງກັບຕົ້ມຫອຍເຊີຣີພີ່ນ້ອງ ກິນກັບເຂົ້າໜຽວເຮົານີ້ ເຂົ້າໜຽວເຮົາກໍໄດ້ເນາະ. ເອົາ ໃສ່ເລີຍພີ່ນ້ອງບາດນີ້. ຫອຍເຊີຣີເຮົາພີ່ນ້ອງ. ຂີບມັນແນວອອກເດີພີ່ນ້ອງ ກິນຫອຍເຊີຣີເນາະ. ຫອຍເຊີຣີເຮົາຕ້ອງຂີບມັນອອກ ແລ້ວກໍເອົາຕາມັນອອກນຳ. ແຊບຄືເກົ່າພີ່ນ້ອງເອີຍ. ໃສ່ກັບຕຳໝາກແຕງ ລືມເອົາບ່ວງມາພີ່ນ້ອງເອີຍ. ລືມເອົາບ່ວງມາຊົດຕຳໝາກແຕງບາດ. ບໍ່ມີບ່ວງກໍໃຊ້ມືແລ້ວຍຸບເອົາໂລດ. ແຊບ. ຕຳໝາກແຕງກໍຕຳແບບບ້ານໆ ພີ່ນ້ອງເອີຍ ຕຳແບບງ່າຍໆ.